ໃຄຣຈະໄປເຊື່ອທຸກຄົນ, ນັກທ່ອງທ່ຽວໄທ, ພີ່ນ້ອງຊາວໄທ ເຂົ້າມາທ່ຽວປະເທດລາວ ບ້ານຂອງບ່າວພິມທຸກຄົນ. ບ່າວພິມແອບໄປດູຄລິບມາ, ໂອ້ໂຫ ຮູ້ສຶກແບບຕື່ນເຕັ້ນ ແລະກໍດີໃຈ. ຂໍຂອບຄຸນຄົນໄທຫຼາຍໆຄົນທີ່ວ່າເດີນທາງເຂົ້າມາທ່ຽວປະເທດລາວນະທຸກຄົນ, ກໍຄືຈຳນວນນັກທ່ອງທ່ຽວນັ້ນແຫຼະ. ເອົາ ທຸກຄົນ, ມື້ນີ້ກໍຂໍນຳສະເໜີເລື່ອງລາວດີໆ ກັບຄວາມມີນ້ຳໃຈຄົນໄທໃຈດີ ທີ່ວ່າພວກເຂົາໄດ້ຊ່ວຍເຫຼືອພີ່ນ້ອງຊາວລາວ, ໂດຍສະເພາະກໍແມ່ນເດັກນ້ອຍລາວ. ນອກຈາກຈະມາທ່ຽວກັນແລ້ວນະ, ນອກຈາກຄົນໄທຈະມາທ່ຽວແລ້ວ, ເຂົາຍັງມີໃຈເມດຕາທີ່ຈະຊ່ວຍສະໜັບສະໜູນຄົນລາວຢູ່ທີ່ເມືອງລາວທຸກຄົນ. ຄລິບມື້ນີ້ກໍມີທັງການເອົາຊຸດໄທທຸກຄົນມາໃສ່ ເພື່ອຈະເຜີຍແຜ່ຊຸດໄທຢູ່ທີ່ເມືອງລາວທຸກຄົນ, ຢູ່ທີ່ບ້ານຂອງບ່າວພິມທຸກຄົນ. ດຽວມື້ນີ້ມີຄລິບຫຼາກຫຼາຍເຫດການ ແລ້ວກະຫຼາກຫຼາຍທີ່ໃຫ້ທຸກຄົນໄດ້ເບິ່ງກັນເລີຍທຸກຄົນ. ກ່ອນຈະໄປດູຄລິບທຸກຄົນ, ບ່າວພິມກໍຕ້ອງຂໍຂອບຄຸນທຸກຄົນທີ່ເຂົ້າມາຮັບຊົມຄລິບ ແລ້ວກໍຊ່ວຍດູຄລິບຈົນຈົບນະທຸກຄົນ, ຊ່ວຍສະໜັບສະໜູນບ່າວພິມໂດຍການດູໂຄສະນາທຸກຄົນ. ບ່າວພິມຂໍເອົາຄລິບນີ້ມາໃຫ້ທຸກຄົນເບິ່ງ ແລ້ວກໍຂໍອະນຸຍາດຄລິບຕົ້ນສະບັບທຸກຄົນ. ດຽວເຮົາໄປດູຄລິບກັນເລີຍວ່າມັນຈະມີຫຍັງແດ່ເກີດຂຶ້ນໃນມື້ນີ້, ໄປດູກັນເລີຍທຸກຄົນ ໄປ. ມາດູກັນເລີຍທຸກຄົນ, ຄລິບຂອງນັກທ່ອງທ່ຽວທີ່ພວກເຂົາເດີນທາງມາທ່ຽວປະເທດໄທ ຢູ່ທີ່ດ່ານຫຼາຍໆທີ່ນະທຸກຄົນ. ຢູ່ໃນຄລິບກໍອາດຈະບໍ່ໄດ້ເຍອະມາກຂະໜາດໃດ, ແຕ່ວ່າມັນມີຫຍັງທີ່ວ່າເຍອະຫຼາຍກວ່ານັ້ນທຸກຄົນນະ, ເຮັດໃຫ້ເຮົາໄດ້ເຫັນແລ້ວກໍອີ່ມອົກອີ່ມໃຈ. ເຖິງວ່າຈຳນວນນັກທ່ອງທ່ຽວໄທທີ່ມາທ່ຽວເມືອງລາວອາດຈະເບິ່ງຄືວ່ານ້ອຍນະທຸກຄົນ, ແຕ່ທີ່ຈິງແລ້ວ ສິ່ງທີ່ເກີດຂຶ້ນກັບຄວາມປະທັບໃຈທີ່ເກີດຂຶ້ນຢູ່ໃນຄລິບນັ້ນກະບໍ່ໄດ້ນ້ອຍໜ້າເລີຍທຸກຄົນ. ມາເລີ່ມກຸ່ມແລກທຸກຄົນ, ຫຼັງຈາກທີ່ຂ້າມດ່ານມາແລ້ວ ເຂົາກໍຈະມີການມາແລກຕັງແລກເງິນນະ ເປັນເງິນບາດ, ເງິນບາດມາແລກເປັນເງິນກີບທຸກຄົນ, ແລ້ວກໍອອກເດີນທາງກັນນະ. ຈຸດແລກເງິນກໍໜ້າຈະແມ່ນຢູ່ທີ່ຈຸດທີ່ວ່າເປັນດ່ານເປັນຫຍັງແຫຼະທຸກຄົນ, ຕາມຈຸດທີ່ມີການແລກຮັບເງິນບາດໄທ. ກໍຄືວ່າເລື່ອງລາວທີ່ຈະເກີດຂຶ້ນຕໍ່ໄປນີ້ທຸກຄົນ ເກີດຂຶ້ນຢູ່ທີ່ເມືອງເຟືອງແດ່. ເມືອງເຟືອງກໍນີ້ເລີຍທຸກຄົນ, ສະຖານທີ່ທ່ອງທ່ຽວທຳມະຊາດທີ່ສວຍງາມ, ມີທັງພູເຂົາ ແມ່ນ້ຳ ສວຍສົດງົດງາມກັນເລີຍທຸກຄົນ, ທີ່ພັກແບບ ໂອ້ໂຫ ເຂົ້າກັບທຳມະຊາດສຸດໆນະທຸກຄົນ. ຈຸດນີ້ແຫຼະຄືແລນມາກ ຄືຈຸດໂດດເດັ່ນໃນການມາທ່ຽວຂອງພີ່ນ້ອງຊາວໄທ ຂອງນັກທ່ອງທ່ຽວໄທທຸກຄົນ. ເປົ້າໝາຍຫຼັກໆທີ່ພວກເຂົາຈະມາກໍຄືມາພັກຜ່ອນນະ ຢູ່ທີ່ນີ້ເລີຍທຸກຄົນ ເຫັນບໍ່? ຕອນເຊົ້າໆຕື່ນມາກໍຈະມີນັກທ່ອງທ່ຽວຊາວໄທນະທຸກຄົນ. ອັນນີ້ທີ່ທຸກຄົນເຫັນນີ້ກໍຄືນັກທ່ອງທ່ຽວຊາວໄທທັງໝົດ ທີ່ວ່າລໍຖ້າໃສ່ບາດຕອນເຊົ້າທຸກຄົນ, ຫຼັງຈາກພາກັນນອນພັກຜ່ອນແບບເຕັມອີ່ມກັນແລ້ວ ລີບຕື່ນເຊົ້າມາເພື່ອຈະທຳບຸນຕັກບາດ ຫຼືວ່າໃສ່ບາດນະທຸກຄົນ. ຈະມີພະນັ່ງເຮືອມາໃສ່ບາດ ແບບເໝືອນກັບວ່ານັ່ງເຮືອມາໃສ່ບາດນັ້ນແຫຼະທຸກຄົນ. ແລ້ວກໍມີພີ່ນ້ອງຊາວໄທທຸກຄົນ. ນີ້ທີ່ເປັນໄຮໄລຕື່ມຢ່າງໜຶ່ງທຸກຄົນ ກໍຄືຄົນໄທເຂົ້າມາທ່ຽວກໍຈະມີການແບບຕຳສົ້ມຕຳຢູ່ທີ່ເຮືອຂອງແມ່ຄ້າຄົນລາວທຸກຄົນ. ແມ່ຄ້າຄົນລາວກໍໃຈດີແຮງ, ເຂົາບອກວ່າຖ້າວ່າຄົນໃດຢາກກິນລົດຊາດອະໄລຍັງໄງກໍສາມາດຕຳໄດ້ນະ, ຕຳໄທຕຳລາວກໍຕຳໄດ້. ນີ້ກໍເປັນອິນຟູໄທທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ, ຣີວິວເມືອງເຟືອງນະ, ຕຳເອງກິນເອງເລີຍຈ້າທຸກຄົນ. ກໍຄືນີ້ກໍເປັນພີ່ນ້ອງຊາວໄທນະ, ກໍເປັນກັນເອງທຸກຄົນ. ແມ່ຄ້າເຂົາກໍທຳອາຫານຢູ່ທີ່ເຕົາດ້ານຫຼັງນັ້ນແຫຼະທຸກຄົນ. ແລ້ວສາວໆມາຈາກເມືອງໄທທັງສອງຄົນສາມຄົນນີ້ທຸກຄົນ ເຂົາກໍທຳສົ້ມຕຳກິນເອງ. ເປັນເຮືອທີ່ແບບມີຂາຍທຸກຢ່າງຫັ້ນນະທຸກຄົນ, ເປັນອາຫານເຄື່ອງດື່ມ ແລ້ວກະເປັນພວກເຂົ້າຜັດ ເຂົ້າລາດໜ້າ ມີພວກປີ້ງຍ່າງ ແລ້ວກະມີສົ້ມຕຳທຸກຄົນ. ແຕ່ວ່ານີ້ກະສ້າງຄວາມສຸກ ຄວາມເພິ່ງພໍໃຈນະ ໃຫ້ກັບພີ່ນ້ອງຊາວໄທທີ່ວ່າເຂົ້າມາທ່ຽວ ເພາະວ່າເປັນກັນເອງແຮງ. ນີ້ແຫຼະທຸກຄົນ, ໄທລາວເຮົາ ພີ່ນ້ອງເຮົາກະຖືວ່າມີຄວາມໃກ້ຊິດຕິດແທນກັນມາຕັ້ງນານແລ້ວນະທຸກຄົນ. ຖ້າຜູ້ໃດຢາກຈະມາທ່ຽວ ມາທ່ຽວໄດ້ເລີຍທຸກຄົນ. ນີ້ແຫຼະຄືຈຸດແລນມາກ ສະຖານທີ່ທ່ອງທ່ຽວທີ່ເປັນທຳມະຊາດສຸດໆທຸກຄົນ, ສວຍງາມຫຼາຍ, ພາບມຸມສູງ ເອົາມາໃຫ້ທຸກຄົນໄດ້ເບິ່ງເລັກໆນ້ອຍໆທຸກຄົນ. ດຽວທຸກຄົນກໍຈະໄດ້ເຫັນເຫດການຕໍ່ໄປທຸກຄົນ, ມັນເປັນຫຍັງທີ່ວ່າອາດຈະບໍ່ມີວັນລືມແນ່ນອນນະ. ເມື່ອນັກທ່ອງທ່ຽວໄທເຂົ້າມາທ່ຽວເມືອງລາວແລ້ວ, ນອກຈາກນັ້ນເຂົາກໍຈະທຳການນີ້ເລີຍທຸກຄົນ, ເອົາຊຸດໄທມາເຜີຍແຜ່ຢູ່ທີ່ສະຖານທີ່ແຫ່ງນີ້ເລີຍທຸກຄົນ, ກໍຄືເມືອງເຟືອງ, ສະຖານທີ່ພັກຜ່ອນຢ່ອນໃຈທີ່ແບບສວຍງາມກັນເລີຍທຸກຄົນ. ຊຸດໄທສວຍໆ ມາໃສ່ເຂົ້າກັບບັນຍາກາດທຳມະຊາດຢູ່ທີ່ປະເທດລາວ ກໍຖືວ່າເຂົ້າກັນແຮງທຸກຄົນ, ກຳລັງມາແຮງເລີຍ. ກໍຄືສະໄບໄທໃສ່ກັບກາງເກງຢີນນະທຸກຄົນ. ນີ້ລະດັບຄຸນແມ່ຄຸນປ້າເຮົາກໍຖືວ່າບໍ່ລໍຊ້າທຸກຄົນ, ພວກເຂົາກໍເອົາຊຸດມາຈາກເມືອງໄທເລີຍ ແລ້ວກໍມາໃສ່ຟ້ອນລຳຢູ່ທີ່ເຮືອລ່ອງນ້ຳຢູ່ທີ່ເມືອງເຟືອງທຸກຄົນ. ເບິ່ງແຕ່ລະຄົນທຸກຄົນ ແຕ່ລະຄົນຟ້ອນກໍຖືວ່າ ໂອ້ໂຫ ຟ້ອນງາມຫຼາຍນະທຸກຄົນ ຟ້ອນລຳ. ດູເພີນໆ ບ່າວພິມທີແລກຄິດວ່າແມ່ນຄົນລາວນະທຸກຄົນ ແຕ່ວ່າພໍເຂົ້າໄປດູລາຍລະອຽດຂອງຄລິບແລ້ວ ກໍຄືເປັນນັກທ່ອງທ່ຽວຊາວໄທ ພີ່ນ້ອງຊາວໄທຂອງເຮົານີ້ເອງ ທີ່ວ່າພວກເຂົາມາທ່ຽວເມືອງເຟືອງ ລ່ອງເຮືອກັບທຳມະຊາດແບບສວຍໆ ເປັນຄົນເຢັນໆນະ ໃສ່ຊຸດໄທ. ພໍຕື່ນເຊົ້າມາອີກຕື່ມຈຸດໜຶ່ງທຸກຄົນ ວັນໜຶ່ງຕໍ່ມາກໍຈະເປັນແບບນີ້ເລີຍ. ຖ້າວ່າຜູ້ໃດຕື່ນເຊົ້າແລ້ວເຈີທະເລໝອກ ຫຼືວ່າລະອອງລະອາຍນ້ຳທຸກຄົນ ຂຶ້ນຈາກໜ້ານ້ຳແບບນີ້ ບອກເລີຍວ່າຟິນແຮງ. ນັກທ່ອງທ່ຽວຊາວໄທກໍພາກັນໃສ່ບາດນະ ພະກໍຖືວ່ານັ່ງເຮືອມາຄືເກົ່າທຸກຄົນ. ແຕ່ລະວັນກໍຈະເປັນແບບນີ້ ມີແບບນີ້ນະ ໃຫ້ເຮົາໄດ້ໄປສຳຜັດກັນທຸກຄົນ. ນີ້ ຕົກຄ່ອຍຄ່ຳລົງແລງມາທຸກຄົນ ກໍສາມາດນັ່ງຊິວກິນໝູກະທະ ປີ້ງຍ່າງ ເຄື່ອງດື່ມເຢັນໆກັນໄດ້ທຸກຄົນ. ແລະເຮົາມາດູການຊ່ອຍເຫຼືອອີກຕື່ມເຫດການໜຶ່ງທີ່ເກີດຂຶ້ນທຸກຄົນ ກໍຄືເມື່ອມີນັກທ່ອງທ່ຽວຊາວໄທກຸ່ມໜຶ່ງ ເຂົາເອົາລົດຕູ້ສ່ວນຕົວມາແລ້ວເກີດອຸບັດຕິເຫດເລັກໆນ້ອຍໆທຸກຄົນ ກໍຄືລົດຖະໄຫຼອອກຂ້າງທາງ ແລ້ວມີລົດຈິບທຸກຄົນ ຂອງຄົນລາວຜ່ານມາເຈີນີ້ເລີຍ ປ້າຍສີເຫຼືອງທຸກຄົນ. ເຂົາບໍ່ລໍຊ້ານະ ສີຍານແລ້ວກໍຂ້າມທາງມາ ຂ້າມທາງມາທຳອະໄລທຸກຄົນ ເຮົາມາດູຕໍ່ໄປ. ນີ້ ຊ່ວຍດຶງລົດທີ່ວ່າລົດນັກທ່ອງທ່ຽວຊາວໄທຕົກຂ້າງທາງທຸກຄົນ ຊ່ວຍດຶງຂຶ້ນມານະ ລາກຂຶ້ນມາ ຂຶ້ນສູ່ກັບຖະໜົນອີກຕື່ມຄັ້ງໜຶ່ງ. ອາດຈະເປັນຄວາມບໍ່ເຄີຍຊິນເສັ້ນທາງບໍນະ ເພາະວ່າຢູ່ທີ່ເມືອງລາວກໍຈະຂັບລົດເລນຂວານະ ເມືອງໄທຂັບຊ້າຍ ກໍອາດຈະຍັງບໍ່ທັນຊິນ. ກໍບໍ່ເປັນຫຍັງນະທຸກຄົນ ພີ່ນ້ອງຊາວລາວກໍພ້ອມທີ່ຈະຊ່ວຍເຫຼືອຄົນໄທຢູ່ແລ້ວນະທຸກຄົນ. ແລະເຫດການຕໍ່ໄປທຸກຄົນ ດຽວເຮົາໄປດູກັນຕໍ່ເລີຍ. ນີ້ ນັກທ່ອງທ່ຽວໄທຄົນໜຶ່ງທຸກຄົນ ເຂົາໄດ້ເຊົ່າລົດມໍເຕີໄຊ ແລ້ວປາກົດວ່າໄປທ່ຽວນະ ຂັບໄປທ່ຽວແລ້ວລົດເກີດຢາງຮົ່ວ ລໍ້ລົດຢາງຮົ່ວທຸກຄົນ. ມີຄົນລາວຄົນໜຶ່ງຂັບລົດຮອນໄດລຸ້ນນີ້ເລີຍທຸກຄົນນະ ມາເຈີເອົາແລ້ວກໍອຸດສ່າຂົນຍົກເອົາໄປຊ່ວຍນະທຸກຄົນ. ແລະນ້ຳໃຈຕໍ່ມາ ໂອ້ຍ ສອງຄົນນີ້ເຂົາໜ້າຈະແມ່ນແຟນກັນບໍ ເຂົາມາທ່ຽວລາວທຸກຄົນ ແລ້ວມາເຈີເດັກນ້ອຍນັກຮຽນລາວ ທີ່ວ່າຢູ່ເຂດຊົນນະບົດແຫຼະນະ ຕາມທີ່ດູກໍເລີຍວ່າ ເຂົາມີຈິດໃຈທີ່ແບບງົດງາມຫຼາຍນະ ແຈກຕັງໃຫ້ກັບນ້ອງໆ ແຕ່ລະຄົນກໍສາມາດຫຍິບເອົາໄດ້ຄົນລະສອງໃບສາມໃບກໍວ່າໄປທຸກຄົນ. ນີ້ ອັນນີ້ກໍຄືນ້ຳໃຈເລັກໆນ້ອຍໆທີ່ວ່າມັນເບິ່ງແລ້ວມັນຍິ່ງໃຫຍ່ນະທຸກຄົນ ຈາກພີ່ນ້ອງຊາວໄທ ນອກຈາກທີ່ພວກເຂົາຈະມາທ່ຽວເມືອງລາວແລ້ວ ກໍຍັງມີນ້ຳໃຈຊ່ວຍເຫຼືອຄົນລາວ ໂດຍສະເພາະກໍແມ່ນເດັກນ້ອຍຢູ່ຕາມເຂດຊົນນະບົດ ຫຼືວ່າຈຸດທີ່ວ່າພວກເຂົາໄປທ່ຽວແລ້ວໄປເຈີທຸກຄົນ. ນີ້ກໍແຈກໃຫ້ນ້ອງໆນະ ກໍຖືວ່າເປັນເງິນທີ່ວ່າກິນໄດ້ຫຼາຍມື້ກັນເລີຍ ເງິນສ່ຳນີ້ທຸກຄົນ. ນີ້ ກາບນົບຂອບຄຸນທຸກຄົນ ແຕ່ລະຄົນກໍກົ້ມກາບນະ. ອັນນີ້ກໍເປັນພາບແຫ່ງຄວາມໜ້າຮັກ ແລ້ວກໍຂໍຊື່ນຊົມຈິງໆ ກັບສິ່ງທີ່ສອງຄົນນີ້ໄດ້ທຳໃຫ້ກັບເດັກນ້ອຍລາວທຸກຄົນນະ. ສຸດທ້າຍກໍບາຍບາຍຈາກກັນໄປ. ແລະຕໍ່ໄປທຸກຄົນ ເຮົາໄປດູກັນຕໍ່ເລີຍວ່າຈະຄືອະໄລອີກ. ນີ້ ມີກຸ່ມລົດຍົນທີ່ວ່າເຂົາຂັບມາຈາກປະເທດໄທທຸກຄົນ ກໍຖືວ່າໄປທາງເຂດນອກຈິງໆນະ ຖະໜົນຫົນທາງກໍຖືວ່າເປັນຝຸ່ນກັນເຍອະເລີຍ. ກໍຄືວ່າເຂົາໄດ້ເອົາລົດສ່ວນຕົວທຸກຄົນມາຫຼາຍຄັນກັນເລີຍ ແລ້ວກໍນຳໜ້າຂະບວນໂດຍລົດຈາກເມືອງລາວທຸກຄົນ ພ້ອມທີ່ວ່າຈະເດີນທາງໄປຊ່ວຍເຫຼືອຫຼາຍໆທີ່ເລີຍທຸກຄົນ. ເຫັນບໍ່ ພໍມາເຖິງນັ້ນທຸກຄົນ ກໍຄືແບບຂອງເຕັມທ້າຍລົດກັນເລີຍ. ເຊິ່ງວ່າຈຸດທີ່ວ່າເຂົາໄປຊ່ວຍເຫຼືອ ຫຼືວ່າບໍລິຈາກເຄື່ອງໃຫ້ນີ້ ກໍຄືຢູ່ໂຮງຮຽນທຸກຄົນ ເປັນໂຮງຮຽນເຂດນອກນະ ຢູ່ນອກເມືອງເລີຍແຫຼະ. ເຫັນເດັກໆຫຼາຍຄົນເລີຍທີ່ວ່າມາຕໍ່ແຖວລໍຖ້າທຸກຄົນ. ເລີ່ມແລກກໍມີການແຈກຢາຍຂະໜົມກັນກ່ອນນະ ຄົນລະຖົງສອງຖົງ. ນີ້ ໜ້າຈະແມ່ນປັອບຄອນບໍທຸກຄົນ. ນີ້ ທຸກຄົນກໍໜ້າຮັກແຮງ. ແລະຕໍ່ມາທຸກຄົນ ສິ່ງທີ່ຂາດບໍ່ໄດ້ກໍຄືເລື່ອງຂອງກະເປົານະ ກະເປົາທີ່ວ່າມອບໃຫ້ນ້ອງໆ ຈາກພີ່ນ້ອງຊາວໄທ ທີ່ວ່າມີຈິດໃຈງົດງາມນະ ກະເປົາໃສ່ໜັງສືໄປໂຮງຮຽນຂອງນ້ອງໆ ເພາະວ່າແຕ່ລະຄົນກໍອາດຈະມີກະເປົາແດ່ ບໍ່ມີແດ່ ບາງຄົນກໍມີແລ້ວ ແຕ່ວ່າມັນຂາດ ມັນເກົ່າ ກໍຖືວ່າມີການແຈກຢາຍໃຫ້ຄົບກັນເລີຍ. ນີ້ຄືນ້ຳໃຈຂອງພີ່ນ້ອງຊາວໄທ ນອກຈາກທີ່ວ່າຈະມາທ່ຽວເມືອງລາວກັນແລ້ວ ພວກເຂົາກໍຍັງມີການຊ່ວຍເຫຼືອຫຼາຍຢ່າງກັນເລີຍນະທຸກຄົນ. ນີ້ກໍຄືເລື່ອງລາວດີໆທີ່ເກີດຂຶ້ນໃນຊ່ວງປີ 69 ກໍຄືປີນີ້ນີ້ແຫຼະນະທຸກຄົນ. ນີ້ ແລະນີ້ທຸກຄົນ ກໍຄືໜ້າຈະແມ່ນແຟນກັນບໍ ເຂົາກະຂົນອາຫານທຸກຄົນ ເດີນທາງເລາະແຈກຕາມເຂດນອກເໝືອນເດີມຫັ້ນແຫຼະ ຈຸດທີ່ວ່ານ້ອງໆເຂົາອາດຈະບໍ່ໄດ້ກິນອາຫານແບບເຂົ້າໜົມແບບແຊບໆນະທຸກຄົນ. ກໍຄືມີສອງຄົນນີ້ເຂົາກະ ກະອຸດສ່ານະ ເອົາລົດສ່ວນຕົວມາເລີຍທຸກຄົນ ຂົນເອົາຂະໜົມເປັນກ່ອງເປັນກ່ອງນີ້ ມາມອບໃຫ້ທັງຜູ້ໃຫຍ່ທັງເດັກ ຕາມໂຮງຮຽນ ຕາມໝູ່ບ້ານທຸກຄົນ ຕາມຊົນນະບົດ ສະຖານທີ່ຕ່າງໆ ຕາມແຄມທາງເລີຍ. ນີ້ ເຍອະມາກທຸກຄົນທີ່ວ່າເຂົາເອົາມາແຈກນະ. ນີ້ກະບ່າວພິມກະໃນນາມທີ່ວ່າເປັນຄົນລາວ ໄດ້ເຫັນຄລິບນີ້ກະຂໍຂອບພະຄຸນຫຼາຍໆ ຂອບຄຸນຫຼາຍໆ ທີ່ວ່າພີ່ນ້ອງຊາວໄທຫຼາຍໆຄົນ ນອກຈາກຈະມາທ່ຽວເມືອງລາວແລ້ວ ມາໃຊ້ຈ່າຍ ມາຊ່ວຍເຫຼືອພີ່ນ້ອງຊາວລາວ ບໍ່ວ່າຈະເປັນເລື່ອງຂອງເງິນ ແລ້ວກໍການແຈກຢາຍອາຫານ ວັດຖຸສິ່ງຂອງ ຊ່ວຍນ້ອງໆຢູ່ຕາມໂຮງຮຽນແດ່ ຕາມຊົນນະບົດ ຫຼາຍໆທີ່. ບ່າວພິມກໍຕ້ອງຂໍຂອບພະຄຸນຫຼາຍໆ ກໍຂໍໃຫ້ຄົນໃດທີ່ວ່າໄດ້ເຫັນຄລິບນີ້ ຫຼືວ່າພີ່ນ້ອງຊາວໄທທີ່ວ່າໄດ້ມາຊ່ວຍພີ່ນ້ອງຊາວລາວ ກໍຂໍໃຫ້ສຸຂະພາບກາຍແຂງແຮງ ແລ້ວກໍລ່ຳໆລວຍໆນະ. ຊ່ວຍຄັ້ງນີ້ຂໍໃຫ້ລວຍເປັນລ້ານເທົ່າພັນເທົ່ານະ ຂໍໃຫ້ເງິນຄຳໄຫຼມາເທມາເດີທຸກຄົນ. ນີ້ ນ້ອງໆແຕ່ລະຄົນກໍອອກມາເຍອະເລີຍທຸກຄົນ ມາລໍຖ້າຂະໜົມແຊບໆ ຈາກພີ່ໆຄົນໄທທຸກຄົນ. ແລ້ວກໍຢ່າລືມສະຖານທີ່ສຳຄັນທຸກຄົນ ຜູ້ໃດຢາກຈະມາທ່ຽວກໍມາໄດ້ນະ ກັບຈຸດພັກຜ່ອນຢ່ອນໃຈ ສະບາຍໆ ກໍຄືມຸມນີ້ເລີຍ ເມືອງເຟືອງ ດື່ມດ່ຳກັບທຳມະຊາດທີ່ສົດຊື່ນຕອນເຊົ້າ. ຖ້າວ່າຢາກອີ່ມອົກອີ່ມໃຈກໍຕື່ນແຕ່ເຊົ້າ ລຸກແຕ່ເຊົ້າທຸກຄົນ ໃສ່ບາດ ຢູ່ທີ່ເມືອງລາວເພິ່ນເອີ້ນວ່າໃສ່ບາດຢາດນ້ຳນະທຸກຄົນ. ນີ້ກໍຄືຄລິບຈາກພີ່ນ້ອງຊາວໄທທຸກຄົນ ທຸກຄົນທີ່ວ່າເຂົ້າມາກໍມີການມາໃສ່ບາດຕອນເຊົ້າຢູ່ທີ່ສະຖານທີ່ທີ່ພວກເຂົາໄປພັກນະທຸກຄົນ. ບັນຍາກາດດີແຮງ ຊ່ວງນີ້ກໍອາດຈະຍັງເຢັນຍັງໜາວຢູ່ທຸກຄົນ ຢູ່ທີ່ບ້ານຂອງບ່າວພິມນະ. ເພາະສະນັ້ນກໍຜູ້ໃດຢາກຈະມາທ່ຽວກໍມາໄດ້ ແລ້ວກໍຂອບຄຸນຈິງໆ ທີ່ວ່າມາຊ່ວຍເຫຼືອເດັກນ້ອຍລາວ ພີ່ນ້ອງຊາວລາວຫຼາຍຄົນນະທຸກຄົນ. ຂໍໃຫ້ທຸກຄົນໂຊກດີ ລວມທັງ FC ຂອງບ່າວພິມ ແລ້ວກໍຄົນທີ່ວ່າມາຊ່ວຍພີ່ນ້ອງຊາວໄທທີ່ວ່າມີຈິດໃຈງົດງາມ ຂ້າມນ້ຳຂ້າມທະເລມາຊ່ວຍນະທຸກຄົນ. ຂອບຄຸນຫຼາຍໆເດີທຸກຄົນ ບາຍບາຍ.